ລືມອັດຫົວ ລາວຮ້າຍ ຂ້ອຍບໍ່ເວົ້າ ກະຊາມໂຕໃຫຍ່ນັ້ນກະແຕກ. ມັນຢຽບບໍ່? ເອີ ມັນຈະກິນເກືອນີ້ ເທົ່ານີ້ແປ້ນໝົດມັນເຮັດ. ດີແລ້ວບໍ່ກິນເສື້ອເນາະ. ເອີ ເກືອເອົາໄວ້ໃນກະປຸກ ອັນມັນກິນ ມັນນັ້ນ. ເສື້ອຜ້າມັນບໍ່ຫຍ້ຳບໍ່? ບໍ່. ເອົາ ບໍ່ໃສ່ບໍ່ສະໄລ? ບໍ່. ເອົາ ຊື້ມາກໍໃສ່ສະບາຍ. ໂອ້ຍ ພີ່ນ້ອງເອີຍ ເອົາ ຊິໄປຢັດໄປຫຍັງສະໄລນີ້ ນີ້ໃສ່ລົງໄປ ມັນຈັ່ງສະອາດສະອ້ານ ມັນຈັ່ງບໍ່ມີກິ່ນຄາວ. ສະບາຍນີ້ບໍ່ໄປບໍ່ເຮັດໂຮງງານ? ຢາກໄປຢູ່ບໍ່ ເຮັດໂຮງງານ? ໂຮງງານຫຍັງ? ໂຮງງານນິຄອນ. ໂຮງງານນິຄອນຢູ່ເຊໂນໃດ໋. ໄປ. ໄປບໍ່? ເນາະ ພີ່ນ້ອງເອີຍ ໜຶ້ງເຂົ້າລຽບຮ້ອຍ. ປາຕິໂທ ອຸ່ນເຂົ້າເຢັນບໍ່ສະບາຍ? ບໍ່ ບໍ່ອຸ່ນເລີຍ ອຸ່ນ ບໍ່ອຸ່ນເຂົ້າເຢັນ. ຂຶ້ນອາຍເດ້ນີ້ ເປັນໃດກໍສຸກລະ. ໃນຫົວມີແຕ່ມົດແດງເຕັມຢູ່. ໃນຫົວມີແຕ່ມົດແດງ. ເອີ ໄປບຸຫາມົດແດງ. ເຂົ້າກິນກໍຍັງຫຼາຍຢູ່ບໍ່? ເຂົ້າກິນກໍໄດ້ ບໍ່ໄດ້ຫຼາຍ ປະມານຍັງ 10 ປາຍໂລນີ້ແຫຼະ. ເຈົ້າອັນເອົາເຂົ້ານຳເຂົາເອື້ອຍນຳບໍ່? ຕອນນັ້ນ ຕອນຢາກເມືອດຳນາຢູ່ພຸ້ນກໍເຂົາໃຫ້ສອງສອບ. ສອງສອບເຂົ້າເປືອກ ແລະສະເພາະກິນໝົດແລ້ວ ເຂົາໃຫ້ອີກ ເຂົາຊີໃຫ້ອີກສອບໜຶ່ງ ເປັນສາມສອບ. ດຳນາໃສ່ເຂົາກໍສາມສີ່ມື້ນະ. ເຂົາກໍຊີໃຫ້ເນາະ. ເບິດກໍເຂົາກໍໄປຂໍນຳເຂົາອີກບໍ່ເບິດ? ໝົດບໍ່ກ້າໄປຂໍແລ້ວ ຂໍແລ້ວສອງເທື່ອແລ້ວ. ເຂົາຊີໃຫ້ສອງສອບເຂົ້າສານແລ້ວບໍ່? ສອງສອບ ສອບປາຍພຸ້ນ ສອບປາຍເລີຍ. ດຳຊ່ອຍເຂົາຈັກມື້? ສີ່ຫ້າມື້ນີ້ແຫຼະ. ໂອ້ ສີ່ຫ້າມື້ໄດ້ສອບປາຍເນາະ. ເຂົາກໍໄປດຳຊ່ອຍຊຸຂ້ອຍອີກເດ້. ຍາມກ່ຽວຈັ່ງນັ້ນກໍໄປກ່ຽວຊ່ອຍ. ກ່ຽວຊ່ອຍ. ເຮົາກໍແລກເຫື່ອແຮງເອົາເນາະ. ບັດບໍ່ມີແລ້ວເຂົາເອົາໃຫ້ກິນ. ເຂົາບໍ່ມີເງິນໃຫ້. ຖ້າເອົາເງິນມາກໍຊື້ຢູ່ຊື້ກິນ. ເຂົ້ານີ້ຍັງວ່າສອບໜຶ່ງໄດ້ກິນຫຼາຍມື້ໄດ໋. ໄດ້ເປັນເດືອນພຸ້ນແຫຼະເນາະ. ສອບໜຶ່ງ 600,000 ປາຍ 600,000 ນີ້ມີແຕ່ສາມສີ່ມື້ກໍເບິດແລ້ວເງິນ. ຊື້ກໍຢາກມື້ລະແສນແຫຼະ ຊື້ກິນກໍເນາະ. ເຂົ້າມັນກໍໄດ້ຫຼາຍ ຫຼາຍທິດໄດ໋. ຊື້ເຂົ້າໂລນີ້ເປືອງຂະໜາດ ສອງຄົນກັນນະເນາະ. ໂລເທົ່າໃດເຂົາຂາຍ? ໂລໜຶ່ງ 16,000. 50 ໂລເປັນເທົ່າໃດ? ໂລລະ 16 ໂລ. ໂລໜຶ່ງ 16,000 ຫົກຫ້າກໍ 30. 10 ໂລ 10 ໂລກໍ 160,000 20 ໂລກໍ 300,000 ປາຍລະ. ຄັນຊື້ເປັນໂລນະເປືອງ. ຄັນເຮົາຊື້ແບບເປັນສອບໂລໄຄແນ່. ຕົກຢູ່ ຫ້າຫົກກໍ 30 800,000 ໝົດແລ້ວເນາະ. ສອບໜຶ່ງ. ບໍ່ເຫັນມາວະ. ສະບອກສະບູກໍມີບໍ່ອາບນ້ຳ? ງົວກິນຈົນໝົດວານນີ້. ງົວກິນ? ເອີ ຂ້ອຍລືມອັດຫົວນີ້. ງົວເຂົາເຈົ້າມາ ກະຊາມກະລຸ ໄອ້ເທີດຢາກຮ້າຍ ປູ້ ມື້ຄືນນີ້ບໍ່ເວົ້າ ກະຊາມກະລຸ ອັນ ງົວຢຽບ. ຄັກອີ່ຫຼີເນາະ. ເອີ ລືມອັດຫົວ ສະບູກໍໝົດ ມັນກິນສະຢູ່. ໄດ້ແຕ່ສະໄລນີ້ແໝ. ເອີ ສະແດງວ່າອາບນ້ຳບໍ່ມີສະບູແລ້ວບາດນີ້ເນາະ. ບໍ່ ມີແຕ່ອາບນ້ຳໜອງເລີຍ ຄັນຍວກນ້ຳ. ນ້ຳໜອງໃກ້ໆນີ້ແລດຫຶ້ມໂລດເນາະ. ຫົວໂຄມກໍເສຍ ໂອ້ ບໍ່ມີຮອດຫົວໂຄມຊິເງືອນ. ໂອ້ ເສຍຫົວໂຄມກໍຜູ້ໃດເອົາ? ເອົາ ເອົາໄປສາກເຮືອນເຂົາລະເສຍ. ໂທລະສັບ ໂທລະສັບນີ້ສາກຕ້ອງນັ່ງເຝົ້າ ຄັນບໍ່ນັ່ງເຝົ້າແລ້ວ. ໄປສາກເຮືອນຜູ້ໃດ? ເຮືອນຜູ້ກັບເຈົ້າຫັ້ນແຫຼະ. ອັນນີ້ນ້ຳອີຫຍັງ ອັນນີ້ຂາວໆ ນ້ຳກິນບໍ່ນີ້? ໃຊ່. ນີ້ແຫຼະ. ໃນກະຕຸກນ້ອຍນະ. ເອີ ຕຸກໃຫຍ່ນີ້. ຕຸກໃຫຍ່. ອ້າຍວ່າເຫຼົ້າພຸ້ນເດ້ນີ້. ນ້ຳກິນ. ເອົານ້ຳເຢັນກ່ອນ. ນີ້ໃຊ້ນ້ຳເຢັນ. ນີ້ລະ. ອັນນີ້ຊີ້ນໝູບໍ່ສະບາຍ ຫຼືອີຫຍັງອັນນີ້ຮະ? ນີ້ຖ້ວຍນີ້. ກ້ອຍ. ອໍ ພີ່ນ້ອງເອີຍ ກ້ອຍ. ເຈົ້າໄປຂຸດກ້ອຍແລ້ວເຈົ້າມາເຮັດອັນນີ້ເອົາ. ບໍ່ແລ້ວ ກ້ອຍໄອ້ເທີດເອົາມາແຕ່ດົງພຸ້ນ. ພີ່ນ້ອງເອີຍ. ແຕ່ປີກາຍນີ້ພຸ້ນ. ຫ້ວຍ ມັນບໍ່ເໝັນແລ້ວບໍ່ສະບາຍ? ບໍ່ ເຂົາຕາກແຫ້ງໄວ້. ກ້ອຍໃສ່ໝາກພ້າວ ພີ່ນ້ອງເອີຍ. ກິນແທນເຂົ້າກໍໄດ້ເດ້ກ້ອຍນີ້ ໃສ່ໝາກພ້າວ ໃສ່ນ້ຳຕານເນາະ ສະບາຍ. ຂ້ອຍເຂົ້າຕະກີ້ມີແຕ່ກ້ອຍແຫຼະ ກິນແທນເຂົ້ານະ. ແພງຊື້ 10 ພັນໝົດເລີຍ. ກິນແທນເຂົ້າ. ນ້ຳແຂງນີ້ກະມື້ລະ 10 ພັນ 10 ພັນ. ບໍ່ກິນນ້ຳເຢັນກໍບໍ່ແລ້ວເນາະ ສະບາຍ. ເຄີຍແລ້ວ. ເຄີຍແຫຼະ. ແມ່ນຫັ້ນແຫຼະ ອ້າຍກໍຢູ່ເຮືອນ ອ້າຍກໍຍັງກິນນ້ຳເຢັນ. ໃຜເດ້ ເຈົ້າກິນນ້ຳເຢັນບໍ່ໄດ້ເປືອງເງິນເນາະ. ເປືອງໄຟແຫຼະ ໃຫ້ກໍໄດ້. ເຫັນໝາຈັກເທື່ອ ໄປລີ້ແລ້ວລະວະ. ເດ້ ໄຟລາວເດ້ ໄຟບໍ່ເທີດເດ້. ແມ່ນລາວຫົດເຕົາບໍ່ ລາວຈຸເຕົາບໍ່? ຈຸຄືດົນແທ້. ເອີ້ນລາວດ້ວຍ. ເທີດ! ມາ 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 ວ່າເດນີ້. ມາໄວແດ່. ໄປເຊົ້ານາເທິງ ເຂົາໄປຊື້ແນວກິນບໍ່? ກິນມາມ່າກັບເຂົ້າ ກິລໍກະເບື່ອແລ້ວ ໜໍ່ໄມ້ກະເບື່ອແລ້ວ. ມື້ອື່ນຈະເຂົ້າ. ບໍ່ມີຢາສູບນີ້ ມີຫົວໂຄມເຂົາບໍ່ໄດ້ຢ້ານນະ ເຂົາຍ່າງເຂົ້າເຮີ. ໄຟໂຄມກໍຫາຍ ໃຜເອົາໄຟໂຄມ? ຄົນເຮືອນເຂົາແຫຼະ ສອງສາມເທື່ອແລ້ວນະ. ບໍ່ວ່າໄຟໂຄມກໍຊິລັກ. ເອີ ເກີດ ເຂົາກໍມີກັນໄຟໂຄມ ບໍ່ວ່າເຂົາຊິລັກສະບາຍ. ບໍ່ແມ່ນພໍ່ແມ່ເຂົາດອກ ເດັກນ້ອຍນະ. ເຂົາຈັບໄປຫຼິ້ນນະ ມັນນັ້ນບໍ່ ເດັກນ້ອຍ. ໂອ້ ເພິ່ນມີລູກຫຼານບໍ່? ຄົນບໍ່ໄດ້ອຶດຂຶ້ນນະຫັ້ນ. ຈັກໃຜຈັກຢານະ. ເຂົາເກັບເອົາໄປ ຂ້ອຍສາກໄວ້ມື້ນະ. ນີ້ຍັງແຕ່ຫົວໂຄມອ້າຍເທີດນະ ອ້າຍເທີດລາວບໍ່ໄປສາກ ລາວສາກແຜ່ນສາກອັນນັ້ນເອົາ. ອ້າຍເທີດນະ ລາວຢ້ານເສຍ. ຂາຍຖ່ານຮູບລີສອບ 30 ເນາະ ອ້າຍນ້ອຍເນາະ ສອບປູນເນາະ. ແມ່ນ ຫຼຸບໄປແລ້ວສອບປູນ. ຊ້ຳສອງສອບ ສອບອັນນັ້ນແຫຼະ ເຂົາຊື້ສອບ 40 ພຸ້ນ ຫາກສຸຂ້ອຍຂາຍສອບ 30. ຂາຍຖືກເທົ່າໃດ? ເອົ້າ ໄປເຊັນເອົາຂອງເຂົາກ່ອນ. ເຊັນເອົາກ່ອນ. ໄປເອົານ້ຳໝອກນ້ຳມັນຕັດ. ເຮົາເປັນໜີ້ເຂົາກໍຈຳເປັນແຫຼະເນາະ. ແລ້ວເຂົາຢາກໄດ້ຖ່ານ ໃຄເຂົາຂວັດລະຖ່ານ ເຕົາເຂົານະ ເຂົາຈົກລະເຕົາເຂົານະ. ເຂົາປູເສົາຫຍ້າແລ້ວຮະ. ຈົກມື້ນີ້ ບໍ່? ແມ່ນ. ຫຼາຍເລີຍເນາະ. ຈັ່ງວ່າອ້າຍກໍຍັງບໍ່ໄດ້ໄປເບິ່ງເລີຍແຫຼະ. ອ້າຍກໍເຮັດວຽກ ແລ້ວກໍ 4 ໂມງອ້າຍກໍມາພີ້ ອ້າຍກໍເລັ່ງວຽກ ເຮັດວຽກຢູ່ເຮືອນ. ໂອ້ ໝາກຫຍ້ານີ້ໃສ່ຊົງຕົວໃດກໍເຕັມໝາກຫຍ້າ. ວ້າ ພີ່ນ້ອງເອີຍ ສຽງກົບສຽງຂຽດ. ເຂົາ ຂົາໃສ່ເບັດກົບຈັກກະຖືກບໍ່ຈັກ ເຫັນເຂົາໃສ່. ຢາກຢູ່ໄດ໋ ອ້ອມກົບເນາະສະບາຍ. ອ້ອມໃສ່ອັນໝາກບວບເນາະ. ເຜົາແລ້ວກະໃສ່ເຂົ້າຂົ້ວ ຫົວຫອມ ຜັກສະໄລນີ້ ໂອ້ ເວົ້າມານີ້ຫິວເຂົ້າພີ່ນ້ອງເອີຍ. ຫິວເຂົ້າແລ້ວໄດ໋ ບ່າວນ້ອຍກະໄດ້ ມາຖ່າຍນີ້ກະໄດ້. ເມືອແລ້ວກະເຮັດກິນນັ້ນຕອນເດິກໄດ໋. ບະ ເຮັດກິນຫຍັງ? ຂົ້ວຈິລໍແຫຼະ ເມືອນີ້ກະທອດຈິລໍແລ້ວ. ເພື່ອຊິເສຍຂີ້ມັນອີກເນາະ. ເພື່ອຊິເຄຍຂີ້. ບໍ່ວ່າໄດ້ ອັນມັນອອກໝົດເລີຍໃນຖົງຢາງນະ ໄປເບິ່ງບໍ່ເຫຼືອ. ບໍ່ວ່າສະບາຍ. ຫວາຍ ໄປເບິ່ງກ່ອນພີ່ນ້ອງເອີຍ. ເຈົ້າບໍ່ເອົາໄວ້ໃນເບາະລົດນະ ເນາະ. ອ້າວ ມັນອອກ ມັນກະຄາເບາະລົດ. ໂອ້ ຍັງ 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 ມັນບໍ່ກັດເນາະ ຖົງຢາງເນາະ. ບ່າວນ້ອຍຕຽມໂຄມມາລຽບຮ້ອຍມື້ນີ້ ອຸປະກອນ ຕາລົດຍັງບໍ່ໝັ້ນໃຈເດ້. ມີ ຫົວໂຄມອີກ ຕ້ອງມີຫົວໂຄມພ້ອມອີກ ເຍືອງກ້ານກົບເມືອອີກ ພໍ້ກົບເອົາກົບເດ້. ຊິໄປກ້ານຢູ່ໃສ? ເລາະນຳທາງຫັ້ນແຫຼະ ພໍ້ກົບເອົາກົບມື້ນີ້. ຂີ່ລົດ ຂີ່ລົດກໍຊິກ້ານກົບໄປນຳ. ກ້ານກົບໄປນຳ ຈັບໄປພ້ອມອີກເມືອ. ໂຄມກໍສາກເຕັມລຽບຮ້ອຍ. ຂ້ອຍຊິຊື້ໃໝ່ແຫຼະ ຫົວໂຄມ ຫາຂຸດຈິລໍໄດ້ກ່ອນ ຊື້ໃໝ່. ຍາກ ໄປໃສກໍໄດ້ຫົວໂຄມອັນດຽວ. ບໍ່ມີຫົວໂຄມເສຍແຫຼະເນາະ. ມື້ອື່ນນີ້ອ້າຍບໍ່ໄດ້ມາ ມື້ອື່ນ ມື້ຮືອ້າຍຈັ່ງຊິໄດ້ມາ. ບະ ມື້ອື່ນຄາວຽກບະ? ມື້ອື່ນນັ້ນ ບໍ່ມາຄູ່ມື້ນະ. ອ້າຍໄປເອົາໄມ້ມື້ອື່ນ. ໄປເອົາໃສ? ຄຳໂນນສູງພຸ້ນແຫຼະ. ແລ້ວກໍຊິໄປສົ່ງລູກຕິ່ງມື້ອື່ນຢູ່ເຊໂນ. ໄປເອົາໄມ້ກໍ 4-5 ໂມງເດ້ ໄປເອົາໄມ້. ມື້ອື່ນຕອນເຊົ້າໄປສົ່ງລູກຕິ່ງຕອນສວຍນະ. 12 ໂມງໄປສົ່ງລູກຕິ່ງຢູ່ເຊໂນ. ແລ້ວກໍຕອນມາແຕ່ພຸ້ນກໍທ່ຽງ ກໍມາສົ່ງຕອນທ່ຽງ ເພື່ອມາແຕ່ເຊໂນກໍບ່າຍໂມງປາຍແຫຼະ. ບ່າຍໂມງແຫຼະ 4 ໂມງກໍຕຽມໂຕໄປເອົາໄມ້ ເພື່ອມາແຕ່ເອົາໄມ້ກໍ 7-8 ໂມງແລງແລ້ວເດ້. ສ່ຳນີ້ມາຮອດເຮືອນ. ເນາະ. ໂອ້ຍ ແມ່ນພໍຊ່ວຍແລ້ວບໍ່ ສະບາຍເຂົ້າເຈົ້ານະ? ຍັງບໍ່ທັນໄດ້ຊິກ. ຊິກໄດ້ໄໝ? ມັນເຂົ້າແຂງ ຕ້ອງເອົາໄວ້ດົນໆ. ຄັນເຮົາບໍ່ເອົາໄວ້ດົນນີ້ມັນອັນນັ້ນ ມັນແຂງ. ບໍ່ ມັນເຮັດເຂົ້າບໍ່ສຸກ. ເອົາຕອນນີ້ 5 ນາທີ ເອົາແລ້ວ. ມັນໄດ້ໂຄບບໍ່ເທີດ? ບໍ່ໃຊ່. ໂຄບແລ້ວເຫຼາະ? ໃຊ່ ລາວເຍືອງໃນເຕົາ. ເທີດ ໄປແລ້ວບໍ່? ນີ້ ເດ້ ເຫັນຢູ່. ງົວກິນເບິດສະບູເນາະ. ໂອ້ຍ ລືມບໍ່ໄດ້ແລ້ວສະບາຍ. ລືມອັດຫົວ ລາວຮ້າຍ ຂ້ອຍບໍ່ເວົ້າ ກະຊາມໂຕໃຫຍ່ນັ້ນກະແຕກ. ມັນຢຽບບໍ່? ເອີ ມັນຈະກິນເກືອນີ້ ເທົ່ານີ້ແປ້ນໝົດມັນເຮັດ. ດີແລ້ວບໍ່ກິນເສື້ອເນາະ. ເອີ ເກືອເອົາໄວ້ໃນກະປຸກ ມັນກິນ ມັນນັ້ນ. ເສື້ອຜ້າມັນບໍ່ຫຍ້ຳບໍ່? ບໍ່. ບໍ່ມີຮອດສະບູອາບນ້ຳບັດນີ້ເນາະ. ປະມານຍັງບັກຫຼາຍໆໜຶ່ງ. ມັນໃສ? ໂອ້ ບັກກ້ອງເອົາໄປກິນໃນສອງຫໍ່ ສາມຫໍ່. ເຈົ້າບົງບໍ່ໄດ້ລ້າງ. ຫອຍບໍ່ນະ? ຫອຍລາວກິນແຫຼະ ເບິດແຫຼະ. ເບິດແຫຼະ ກິນແລ້ວປະໄວ້ແລ້ວເນາະ. ຊິກິນເຂົ້າບໍ່? ບໍ່ ຊິເອົາໄປລ້າງ. ເອີ ເອົາ ລ້າງໂລດ ຈັ່ງໃດເພິ່ນກິນເຂົ້າກິນນ້ຳ. ໂຕ ຳເພັງກິນປີ້ງໄກ່ ລາວຊື້ປີ້ງໄກ່ມາກິນ. ນ້ຳນີ້ກໍເຢັນຄັກອີ່ຫຼີ ນ້ຳນີ້ເນາະ. ເອົາ ບໍ່ໃສ່ບໍ່ສະໄລ? ບໍ່. ເອົາ ຊື້ມາກໍໃສ່ເດ້ສະບາຍ. ໂອ້ຍ ພີ່ນ້ອງເອີຍ ເອົາ ຊິໄປຢັດໄປຫຍັງສະໄລນີ້ ນີ້ໃສ່ລົງໄປ ມັນຈັ່ງສະອາດສະອ້ານ ມັນຈັ່ງບໍ່ມີກິ່ນຄາວ. ສາວໃບນີ້ບໍ່ໄປບໍ່ເຮັດໂຮງງານ? ຢາກໄປຢູ່ບໍ່ ເຮັດໂຮງງານ? ໂຮງງານຫຍັງ? ໂຮງງານນິຄອນ. ໂຮງງານນິຄອນຢູ່ເຊໂນໃດ໋. ເຮັດບໍ່ເປັນ. ປະກອບກ້ອງອີ່ຫຍັງຫັ້ນແຫຼະ ເຫັນເຂົາເຮັດ ຈັບຫັ້ນຈັບນີ້ ເດືອນລະ 4-5 ລ້ານພຸ້ນໃດ໋. ປ້າ ສາວໃບ ຄັນເຈົ້າໄປເຈົ້າແຮ່ງຊິງາມ ສາວໃບເອີຍ. ໄອ້ເທີດຢ້ານຫຶງເຈົ້າຢູ່ ຢູ່ຫ້ອງແອຊ້ຳ. ເຂົາມາສົ່ງໄດ໋ສາວໃບ. ເອີ ໄປ 7 ໂມງ 5 ໂມງກໍເລີກມາເຮືອນແຫຼະ. ເອື້ອຍແຫຼ້ກໍວ່າຢາກໄປລອງເບິ່ງຢູ່. ພໍດີເອື້ອຍແຫຼ້ປະໄອ້ນ້ອຍ. ຄັນເຈົ້າຢູ່ບ້ານ ຜູ້ເຈົ້າຊິໄປບໍ່ສາວໃບ? ຫື? ຊິໄປເຮັດບໍ່? ໄປ. ໄປບໍ່? ໄປກັບເອື້ອຍແຫຼ້ລອງເບິ່ງເນາະ ຈັກເດືອນໜຶ່ງເນາະສາວໃບ. ປ້າໂທ້ ພີ່ນ້ອງເອີຍ ສາວໃບ ເມືອຢູ່ພຸ້ນລະໄປເຮັດໂຮງງານເດືອນລະ 4 ລ້ານ ໄປຈັກເດືອນໜຶ່ງເນາະສາວໃບ. ເອີ ອ້າຍໃຫ້ເອື້ອຍແຫຼ້ລອງເບິ່ງ ເດືອນ 12 ຖາມບໍ່ເທີດກໍແມ່ ບໍ່ເທີດໃຫ້ໄປບໍ່? ໄປ ເທີດລາວຊິໄປຫ່ວງຊິວ່າ. ເອີ ໄປກັບເອື້ອຍແຫຼ້ ໄປເປັນພະນັກງານ ໄປເຊີມຊາມ ໄປອັນເຊີມຊາມຂາວແລ້ວກໍອອກມານະສາວໃບເນາະ. ໄປກຸງເທບແລ້ວ ໄປຢາກໃຫ້ຂາວ. ຂາວເດ້ເຂົາໄປ ບໍ່ເທີດ ວ່າຄັນເມືອຢູ່ດົງພຸງແລ້ວ ມັນມີໂຮງງານກ້ອງເດືອນໜຶ່ງ 4 ລ້ານ ໃຫ້ສາວໃບໄປເຮັດຢູ່ບໍ່? ໄປ 7 ໂມງ ເລີກກໍ 5 ໂມງ ມີລົດຮັບສົ່ງຄູ່ມື້ໃດ໋. ຮັບສົ່ງຮອດເຮືອນນະ? ເອີ ຄູ່ມື້ ພໍດີແຫຼະ ສາວແຫຼ້ກໍພໍດີໄປ ແລ້ວເຂົ້າແລ້ວນ້ຳເນາະ. ເຮັດເຮືອນເຮັດຊານເຈົ້າແລ້ວແຫຼະ ເຮັດຮີດເຮັດຄອງແລ້ວ. ປາໂຕ ໄປແລ້ວຍັງສີ່ຫ້າໝື່ນ. ໄປ ສາວໃບຕັດສິນໃຈວ່າໄປເນາະ. ໄປຢືນເຮັດປະກອບກ້ອງຊື່ ມັນຍາກພຸ້ນຫຍັງ ມັນລົດສະບາຍແທ້ໆ. ໂອ້ ສາວໃບໄປນີ້ແຮ່ງຊິບໍ່ເວົ້າເລີຍ ສາວໃບ ໄປສະໝັກກັບເອື້ອຍແຫຼ້ເດີ. ໄປຈັກເດືອນໜຶ່ງເນາະ. ເອີ ເດືອນໜຶ່ງຢູ່ບໍ່ໄດ້ແລ້ວກໍອອກແມ່ນລະວະ. ເຂົາກໍໄປຄູ່ມື້ເດ້ໃນບ້ານ. ປາໂຕ ເພິ່ນເອົາໄປຈັ່ງເນາະ ສວຍນະ. ໄມ້ນີ້ບໍ່ ໄມ້ກະດ້າມເຈົ້ານະ? ເອີ. ເຂົ້ານີ້ຊິບູດແລ້ວເດ້ ອຸ່ນກັບອຸ່ນ ຜູ້ໝົດປ້າ. ຢ່າຖິ້ມເດີ ສາວໃບເດີ ກິນເດີ. ບໍ່ ເພື່ອຊິໄດ້ ເອົາໄວ້ອຸ່ນ ເອົາໄວ້ອຸ່ນມື້ອື່ນ ເພື່ອຊິໄດ້ເຂົ້າ. ບໍ່ເທີດລາວບໍ່ຫວງດອກ ໄປເຮັດງານເດືອນລະ 4 ລ້ານແຫຼະ. ໃນບ້ານເຮົາໄປຫຼາຍເດ້ ບໍ່ເທີດ. ຮະ ລົດໃຜນະ? ເຂົາມານີ້ບໍ່? ນີ້ເຂົາຈອດນີ້ນະ. ເອີ ມັນມາ ເປັນໃດ ໄປເບິ່ງເຕົານັ້ນລະບໍ່? ມັນມາຫາ. ເອົ້າ ພີ່ນ້ອງເອີຍ ຄລິບນີ້ຊິຈົບກ່ອນເດີບາດນີ້.